ຂຶ້ນເນາະ. ນີ້ຄືແຍກບ່ອນທີ່ສາມາດລ້ຽວໄດ້ ນີ້ຊ້າຍມື ສາມາດລ້ຽວອອກໃສ່ເສັ້ນສາຍລົງໄດ້ ເສັ້ນແປະແຄມຂອງ. ຖ້າຜູ້ໃດຢາກຂີ່ ສາມາດຂີ່ສອງເລນເນາະ ກະຂີ່ລຽບຂອງ. ສູ່ຜູ້ສູ່ຄົນກັບບັນຍາກາດເຊົ້າວັນເສົາ ຕອນນີ້ເວລາ 7 ໂມງປາຍ ແຕ່ວ່າບັນຍາກາດຍາມເຊົ້າຍັງຄືແບບຍັງເດິກໆຢູ່ທຸກຄົນ ຍັງແບບເຊົ້າໆຢູ່. ມື້ນີ້ອາກາດເຫງົາໆ ຄືຝົນຊິຕົກ ແບບເຢັນໆເນາະມື້ນີ້. ບັນຍາກາດທີ່ຖະໜົນໂພນໄຊ ເຂດໂພນໄຊ ຂ້າງວັດທາດຝຸ່ນ ຂວາມືກໍເປັນວັດຫວຽດ ສະຖານີ BRT ໂພນໄຊທຸກຄົນ. ທາງໜ້າເຮົາກໍເປັນສີ່ແຍກໄຟແດງດົງປະລານ. ມື້ນີ້ກໍຊິພາທຸກຄົນໄປເບິ່ງສະພາບເສັ້ນທາງຕ່າງໆເນາະ ໃນເຂດຕົວເມືອງ ເຊິ່ງວ່າມື້ນີ້ຈະມີການປ່ຽນແປງການສັນຈອນແປດເສັ້ນທາງ ເລີ່ມທີ 28 ມື້ນີ້. ນີ້ກໍເປັນເສັ້ນທາງແຖວເຂດຕະຫຼາດເຊົ້າເນາະທຸກຄົນ. ຊ້າຍມືກໍຕະຫຼາດຂົວດິນ. ຍາມເຊົ້າກໍມີແມ່ຄ້າຊາວຂາຍ ຫຼືວ່າປະຊາຊົນມາຊື້ເຄື່ອງ ຊື້ຂອງກິນເນາະ ຢູ່ຕະຫຼາດ. ຕອນນີ້ຕະຫຼາດຂົວດິນຕຶກໃໝ່ກໍຍັງບໍ່ທັນເປີດ. ບັນຍາກາດຕະຫຼາດເຊົ້າ. ດຽວມາເບິ່ງກັນວ່າແຕ່ລະເສັ້ນທາງເຂົາເຈົ້າໃຫ້ແລ່ນຈັ່ງໃດທຸກຄົນ. ກະຊິພາເບິ່ງບາງເສັ້ນທາງເນາະ ກະຊິບໍ່ຄົບເບິດແປດເສັ້ນທາງ ຖືວ່າເພິ່ນຈະມີການປ່ຽນແປງ. ນີ້ກະເປັນ BRT ຕະຫຼາດເຊົ້າ ເພື່ອເປັນປ້າຍໃຫຍ່ທີ່ສຸດເນາະ ຂອງ BRT ໃນຕະຫຼາດເຊົ້າ. ດຽວເຮົາຊິລົງໄປທາງທຸກຄົນ ບໍ່ສາມາດຂີ່ໄປຂາໄປຂາກັບໄດ້ເນາະທຸກຄົນ. ແຕ່ວ່າບາງເສັ້ນທາງກະຊິ ຄືຖະໜົນເສດຖາກະຊິບໍ່ສາມາດເຂົ້າໄປເບາະ ຈະມີແຕ່ລົດເມ. ດຽວໄປເບິ່ງກັນທຸກຄົນວ່າແຕ່ລະເສັ້ນທາງເປັນຈັ່ງໃດແດ່. ບ່າວແມນໄຊກໍໄດ້ອ່ານບາງ ອ່ານຢູ່ເນາະ ວ່າການປ່ຽນແປງເສັ້ນທາງຕ່າງໆ ແຕ່ວ່າກະຍັງບໍ່ຈື່ປານໃດ. ດຽວຈັ່ງຄ່ອຍຂີ່ໄລ່ຂຶ້ນມາຈາກເສັ້ນເຈົ້າຟ້າງຸ່ມຂຶ້ນມາເນາະທຸກຄົນ ວ່າບ່ອນໃດເພິ່ນໃຫ້ສາມາດຂີ່ຂາໄປຂາກັບໄດ້ແດ່ ແລ້ວກະທາງໃດເປັນວັນເວ ເພາະວ່າຈະມີການປ່ຽນແປງເນາະ ຄືວ່າມີການປ່ຽນແປງຕາມປະກາດມື້ນີ້ເນາະ ວັນທີ 28 ເດືອນ 2 ແຕ່ວ່າຍັງບໍ່ຮູ້ວ່າເພິ່ນຈະເປີດລົດເມ BRT ຢ່າງເປັນທາງການ ແບບໃຊ້ເຕັມຮູບແບບມື້ໃດ. ແຕ່ວ່າຖ້າເບິ່ງກັນ ແຕ່ວ່າມາເບິ່ງສະພາບຖະໜົນຫົນທາງກ່ອນເນາະ ມື້ນີ້. ສຳລັບເສັ້ນນີ້ ເສັ້ນລົງໄປສີຫອມນີ້ກໍຍັງຊິເປັນເສັ້ນທາງວັນເວ ສາຍຂຶ້ນໄປຄືເກົ່າເນາະທຸກຄົນ ສາຍຂຶ້ນໄປສວນເຈົ້າຟ້າງຸ່ມ. ດຽວພາທຸກຄົນຂຶ້ນອ້ອມຈາກເສັ້ນຟ້າງຸ່ມຂຶ້ນມາສູ່ເສດຖາ. ເຫັນໃນປະກາດວ່າຖະໜົນບ່ອນຖະໜົນເສດຖາຈະເປັນເສັ້ນສວນກັນຂອງລົດເມ BRT ສາມາດຂຶ້ນລົງເນາະ ແຕ່ວ່າບໍ່ຮູ້ວ່າລົດທຳມະດາສາມາດເຂົ້າອອກໄດ້ບໍ່. ຕ່ວ່າກວ່າຫຼາຍຄົນຊິປັບໂຕໄດ້ນີ້ກະໜ້າຈະຫຼາຍເດືອນເຕີບທຸກຄົນ ກວ່າຊິຮູ້ເບິດເນາະ. ບັດນີ້ຄັນຜູ້ຕ່າງແຂວງມານີ້ແຮ່ງບໍ່ຮູ້ເລີຍ. ຄັນຜູ້ໃດ ກະມີຫຼາຍຄົນຢູ່ທີ່ຊິທ່ຽວຜິດ ແຕ່ວ່າໃນໄລຍະ 2-3 ເດືອນນີ້ກະໜ້າຈະມີການອະນຸໂລມກັນຢູ່ເນາະ. ຫຼັງຈາກສ້າງ BRT ຂຶ້ນມານີ້ກະຖືວ່າມີການປ່ຽນແປງຫຼາຍອັນ ບໍ່ວ່າຈະເປັນຖະໜົນ ແລະກະເສັ້ນທາງການສັນຈອນເນາະ ແລະກະໄຟແດງກະຫຼາຍຂຶ້ນ. ແລະກະຖ້າມາເບິ່ງກັນທຸກຄົນ ກະບໍ່ທັນດ່ວນສະຫຼຸບວ່າຈະເປັນສິ່ງທີ່ດີຂຶ້ນ ຫຼືຈະເປັນຈັ່ງໃດ ໃນແນວທາງຈັ່ງໃດເນາະ. ແລ້ວກະຖ້າເບິ່ງຜົນລັບໄປນຳກັນຫັ້ນແຫຼະ. ນີ້ຕອນນີ້ຖືວ່າການປ່ຽນເສັ້ນທາງກະໃນແຕ່ລະຈຸດກະມີຕຳຫຼວດຈະລາຈອນເນາະ ເພິ່ນຕັ້ງຫຼາຍໆປ້ອມກະເຫັນມາປະຈຳການເພື່ອແນະນຳຕິເບາະ. ດຽວຖ້າເບິ່ງກັນ. ເສັ້ນນີ້ກະຍັງສາມາດແລ່ນຂຶ້ນໄປຄືເກົ່າເນາະ ຕອນນີ້. ຫຼາຍໆເສັ້ນທາງ ບ່າວແມນໄຊກະບໍ່ຈື່ຊື່ຖະໜົນເນາະ ມີແຕ່ເວົ້າເປັນສະຖານທີ່ເລີຍ. ຫຼາຍຄົນຈະເຂົ້າໃຈຈື່ຫຼາຍກວ່າເນາະ ເພາະວ່າຫຼາຍຄົນກະບໍ່ຄ່ອຍຮູ້ດອກວ່າຖະໜົນໃດເປັນຊື່ຫຍັງຊື່ຫຍັງ ແຕ່ວ່າຊິຈື່ຕາມຕຶກອາຄານເນາະ ຫຼືວ່າຈຸດເດັ່ນຂອງລັກສະນະຂອງຖະໜົນນັ້ນສ່ວນໃຫຍ່. ຄືບ່ອນນີ້ກະບໍ່ສາມາດລ້ຽວຊ້າຍໄດ້ທຸກຄົນ ຖະໜົນໂຕນີ້ ເສັ້ນນີ້ຈະຂຶ້ນໄປທາງແຄມຂອງ ຂຶ້ນໄປທະນາຄານພັດທະນາລາວ. ເສັ້ນນີ້ກະເປັນເສັ້ນຂຶ້ນເນາະ ນີ້ຄືແຍກ ບ່ອນນີ້ສາມາດລ້ຽວໄດ້ ຊ້າຍມື ສາມາດລ້ຽວອອກໃສ່ເສັ້ນສາຍລົງໄດ້. ຈຸດນີ້ກະສາມາດລ້ຽວໄດ້ ນີ້ເຮົາເບິ່ງຕາມລູກສອນນີ້ເນາະ ເຮົາເບິ່ງຕາມລູກສອນ ລູກສອນທີ່ເພິ່ນແຕ້ມເສັ້ນທາງ ຕ້ອງໄດ້ສັງເກດເບິ່ງຈາກນີ້ເດີທຸກຄົນ ຖ້າຜູ້ໃດມາຈາກຕ່າງປະເທດເນາະ. ໂອ້ ບ່ອນນີ້ເປັນໂຄງການກໍ່ສ້າງຕຶກຄອນໂດ ອາພາດເມັນ ແລ້ວກະທະນາຄານ ຫຼາຍຢ່າງທຸກຄົນ ຢູ່ນີ້ ອອບຟິດໃຫ້ເຊົ່າຕ່າງໆເນາະ ບ່ອນນີ້ທີ່ເຂົາເຈົ້າກຳລັງກໍ່ສ້າງກັນ. ຖືວ່າຈຸດນີ້ ໃນເຂດນີ້ຈະເປັນເຂດທີ່ວ່າມີຕຶກອາຄານລຽນກັນມາເລີຍເນາະ ໃນຖະໜົນສຸພານຸວົງ ໂຮງແຮມຣາວເທວ ແຕ່ກ່ອນໂນໂວເທວເນາະ. ດຽວເຮົາຊິລ້ຽວຊ້າຍທຸກຄົນ ຈຸດນີ້ ຂຶ້ນໄປເບິ່ງຖະໜົນທາງນັ້ນວ່າສາມາດຂີ່ໄປຈັ່ງໃດ. ທາງນີ້ກະສາມາດຂີ່ຂຶ້ນໄດ້ເນາະ ຂີ່ລົງໄປໄດ້ທຸກຄົນ. ແຕ່ບ່າວແມນໄຊກະລຶ້ງກັບຄຳວ່າຂຶ້ນເນາະ ຂຶ້ນໄປທາງນີ້ ເພາະວ່າມັນເປັນຄ້ອຍ. ແຕ່ວ່າຖ້າຕາມທິດຂອງນ້ຳໄຫຼເນາະ ຫຼາຍໆຄົນກະເວົ້າວ່າລົງເນາະ ເຮົາກະລົງໄປນຳເຂົາ ຂີ່ລົງໄປພຸ້ນເນາະທຸກຄົນ ເພາະວ່ານ້ຳຂອງໄຫຼລົງໄປທາງນັ້ນເນາະ. ທີ່ເສັ້ນນີ້ ປ້າຍລົດເມ BRT ປ້າຍເມເຮົາ. ສ່ວນ ນເຈົ້າອະນຸວົງທາງໜ້າ. ນີ້ກະຖືວ່າຕຳຫຼວດຈະລາຈອນມາປະຈຳການຫຼາຍໆບ່ອນ. ໄຟແດງບ່ອນນີ້ກະຖືວ່າຍັງບໍ່ໄດ້. ກະຊິມີຫຼາຍຄົນຢູ່ເນາະ ຍັງບໍ່ທັນຮູ້ ແຕ່ວ່າຂີ່ກະໄດ້ສັງເກດຕາມລູກສອນເອົາກ່ອນ. ຄືບ່າວແມນໄຊນີ້ແລ່ນລົດນີ້ກະຕ້ອງໄດ້ສຶກສາເປັນພິເສດ. ໄດ້ທ່ຽວຕະຫຼອດເນາະ. ໂອ້ ຄືຕໍ່ໄປນີ້ບໍ່ສາມາດລ້ຽວຂວາໄດ້ເນາະ ບ່ອນນີ້ບໍ່ສາມາດລ້ຽວຂວາໄດ້. ຈະລ້ຽວຊ້າຍຂຶ້ນຊື່ ແຕ່ເສັ້ນນີ້ກະຊິເປັນເສັ້ນຂີ່ຂຶ້ນຂີ່ລົງຂອງ BRT ເນາະ. ແຕ່ກະໜ້າຈະ ລົດທົ່ວໄປກະໜ້າຈະເຂົ້າມາໄດ້ທຸກຄົນ. ຈຸດນີ້ເພິ່ນກະບໍ່ສາມາດໃຫ້ເຂົ້າໄປໄດ້ເນາະ. ທາງສີຫອມກະ ເພິ່ນກະຕັນເນາະ ຕັນ ຖືວ່າເພິ່ນໃຊ້ທາງສີຫອມ ເພິ່ນກະຕັນເນາະ ທາງເຂົ້າໄປຕະຫຼາດກາງຄືນສີຫອມ. ຖ້າມີເຈົ້າໜ້າທີ່ນີ້ປະຈຳການເນາະ ຈັກເດືອນສອງເດືອນນີ້ກະໜ້າຈະດີເນາະ ເພາະຈະເຮັດໃຫ້ຫຼາຍໆຄົນເຂົ້າໃຈ ແລ້ວກະຮູ້ວ່າເສັ້ນໃດໄປໄດ້ໄປບໍ່ໄດ້ເນາະ ມີເຈົ້າໜ້າທີ່ແນະນຳ. ຖ້າບໍ່ມີເຈົ້າໜ້າທີ່ແນະນຳ ຫຼາຍຄົນກະຊິບໍ່ຄ່ອຍຮູ້ ເພາະວ່າເບິ່ງຂ່າວ ເພາະວ່າບາງຄົນກະຮູ້ຢູ່ເນາະ ແບບຮູ້ເສັ້ນທາງໃນວຽງຈັນຄ່າວໆເນາະ ບາງຄົນບໍ່ໄດ້ທ່ຽວປະຈຳອີ່ຫຼີ ກະເບິ່ງແຜນທີ່ກະຊິບໍ່ເຂົ້າໃຈປານໃດ ແລ້ວກະຊິບໍ່ຮູ້ປານໃດຫັ້ນນະທຸກຄົນ. ຄືບ່ອນນີ້ກະມີໄຟແດງ ແຕ່ເພິ່ນຍັງບໍ່ທັນເປີດ. ຖະໜົນເສດຖາ ບ່ອນຂຶ້ນໄປທາງຫໍຄຳ. ສຳລັບເສັ້ນແຄມຂອງ ແຖວໂຮງແຮມດອນຈັນຫັ້ນເນາະ ແຕ່ກ່ອນເພິ່ນສາມາດຂີ່ຂຶ້ນໄດ້ ດຽວນີ້ກະຊິໃຫ້ສວນທາງກັນໄດ້. ດຽວລ້ຽວຂວາມາເບິ່ງທາງນີ້ທຸກຄົນ. ທາງນີ້ຕໍ່ໄປເພິ່ນຈະປະຕິບັດບໍ່ໃຫ້ລ້ຽວ ບໍ່ໃຫ້ລ້ຽວຂວາແຫຼະທຸກຄົນ. ປົກກະຕິເສັ້ນທາງນີ້ມັນຈະເປັນເສັ້ນຂີ່ຂຶ້ນເນາະ ຈະໃຫ້ຂີ່ລ້ຽວຂວາ ແຕ່ປັດຈຸບັນນີ້ເພິ່ນຈະໃຫ້ລ້ຽວຊ້າຍຂຶ້ນຢ່າງດຽວ. ເຫັນບໍ່? ເພິ່ນຈະມີປ້າຍຫ້າມເນາະ ຈະມີປ້າຍຫ້າມເດ້. ນີ້ເຮົາຕ້ອງເບິ່ງສັງເກດຕາມລູກສອນນີ້ທຸກຄົນ ຄືເປັນລູກສອນນີ້ເນາະ. ທາງຫຼັງຫໍຄຳນີ້ສາມາດຂີ່ລົງໄດ້ຢ່າງດຽວເດີທຸກຄົນ ສາມາດຂີ່ລົງເນາະ ຂີ່ລົງຂຶ້ນ ຂີ່ລົງຂຶ້ນ ຂີ່ລົງໄປພຸ້ນລະ ທາງໂຮງໝໍມະໂຫສົດ. ດຽວມາເບິ່ງກັນວ່າລ້ຽວຊ້າຍໄດ້ບໍ່ບ່ອນນີ້. ບ່ອນນີ້ກໍລ້ຽວຊ້າຍບໍ່ໄດ້ເດີທຸກຄົນ ບ່ອນນີ້ລ້ຽວຊ້າຍບໍ່ໄດ້. ແຕ່ກ່ອນຫຼາຍໆຄົນກໍດຶງຊິລ້ຽວຊ້າຍເນາະ ບ່ອນສາມາດລ້ຽວຊ້າຍທຸກຄົນ. ຄືເສັ້ນແຄມຂອງກໍຊິເປັນເສັ້ນທີ່ສາມາດ ດຽວ ສາມາດຂຶ້ນລົງໄດ້ ເສັ້ນແປະແຄມຂອງ. ຖ້າຜູ້ໃດຢາກຂີ່ ສາມາດຂີ່ສອງເລນເນາະ ກະຂີ່ລຽບຂອງ. ແຕ່ວ່າເສັ້ນນີ້ຈະເປັນເສັ້ນຂີ່ລົງໄປໄດ້ຢ່າງດຽວນີ້ ຄືມື້ນີ້ກະມີເຈົ້າໜ້າທີ່ເພິ່ນມາຢືນແຕ່ລະຈຸດເພື່ອແນະນຳເນາະທຸກຄົນ. ແລ້ວກະເສັ້ນສະຖານທູດຝຣັ່ງເນາະ ເພິ່ນກະປ່ຽນ ແຕ່ຈຸດນີ້ກະບໍ່ສາມາດລ້ຽວເນາະ. ກະຖືວ່າເປັນບາງເສັ້ນທາງເນາະ ທີ່ເຮົາສາມາດມາແນະນຳທຸກຄົນໄດ້. ກະຊິເປັນຄລິບໜ້າອີກເນາະ ຈັ່ງຊິແນະນຳທຸກຄົນອີກບາງເສັ້ນທາງທີ່ມີການປ່ຽນແປງ ເພາະວ່າມື້ນີ້ເຮົາກະໄດ້ມາທາງນີ້ ດຽວລ້ຽວຊ້າຍມາຈຸດນີ້ທຸກຄົນ. ໄປທາງພູວຽງ ກະຊວງສາທາລະນະສຸກ. ຕອນນີ້ກະຊິສອດອອກເສັ້ນວັດສີເມືອງເນາະ ສອດອອກເສັ້ນວັດສີເມືອງ. ຕ້ອງໄດ້ສັງເກດປ້າຍແຕ່ລະແຍກທຸກຄົນ. ນີ້ຄືບ່ອນນີ້ກະຫ້າມລ້ຽວຊ້າຍນະ ວັດສີເມືອງ. ດຽວຈັ່ງວ່າແມ່ນໄຊຈະເອົາແຜນທີ່ໃຫ້ເບິ່ງເນາະ ວ່າການປ່ຽນແປງແຕ່ລະຈຸດ. ກະໄຄແນ່ເນາະ ທີ່ວ່າມີເຈົ້າໜ້າທີ່ມາແນະນຳແຕ່ລະຈຸດ. ຖ້າປະຈຳການແບບນີ້ຈັກເດືອນສອງເດືອນກະຊິໂອເຄເນາະ ເພາະວ່າມັນກະຊິເຮັດໃຫ້ຫຼາຍໆຄົນຮູ້ຫັ້ນນະ ທຸກຄົນຈື່ວ່າທາງນີ້ໄປບໍ່ໄດ້ ທາງນີ້ໄປບໍ່ໄດ້. ຄັນແບບບໍ່ມີຄົນບອກ ບາງເທື່ອເຄີຍໄປກະຍັງໄປຄືເກົ່າ. ຄືບ່າວແມນໄຊນີ້ເຫັນຕຳຫຼວດ ຄືບ່ອນນີ້ກະເລີ່ມຈື່ເນາະ ຈື່ວ່າ ທາງນີ້ໄປບໍ່ໄດ້ ທາງນີ້ໄປໄດ້. ຄືຫວ່າງກີ້ນີ້ກະ ຈາກທີ່ວ່າຈື່ແນ່ບໍ່ຈື່ແນ່ຫັ້ນນະທຸກຄົນ. ຄືເສັ້ນນີ້ກະສາມາດຍັງລົງໄດ້ຄືເກົ່າເນາະ ເສັ້ນນີ້ກະສາມາດຍັງຂີ່ລົງໄດ້ຄືເກົ່າ ຂີ່ຂຶ້ນ ຂຶ້ນລົງນີ້ຍັງສັບສົນຢູ່ທຸກຄົນ. ມັນເປັນເສັ້ນສາຍຂີ່ຂຶ້ນພຸ້ນ ຂຶ້ນໄປທາງຫໍວັດທະນະທຳສີຫອມໄດ້ທາງ. ດຽວສີ່ແຍກແພດສາດນີ້ ບ່ອນນີ້ເຮົາຊິສາມາດລ້ຽວຂວາໄດ້ບໍ່? ໄດ້ເນາະ ມີລູກສອນລ້ຽວຂວາຢູ່ ລ້ຽວຂວາຂຶ້ນໄປຕະຫຼາດເຊົ້າ. ຈະເປັນເສັ້ນທາງສາມາດຂີ່ໄດ້ຂຶ້ນລົງບ່ອນ ແລະ ທາງກາງກະຊິເປັນເລນຂອງ BRT ຖືວ່າບ່ອນນີ້ເປັນຖະໜົນສີ່ເລນ ສອງເລນເປັນຂອງ BRT. ເອົາ ເຮົາກະຊິຂຶ້ນໄປທາງດົງປະລານອີກທຸກຄົນ. ກະຖືວ່າໄດ້ຮູ້ເຖິງເສັ້ນທາງການຈະລາຈອນຢູ່ສາມສີ່ເສັ້ນເນາະ. ຕອນນີ້ກະຖືວ່າມີແປດເສັ້ນທາງເດີທຸກຄົນທີ່ເພິ່ນປ່ຽນແປງ. ເສັ້ນລຽບແຄມຂອງຫັ້ນ ຖ້າຜູ້ໃດຢາກທ່ຽວແບບສອງເລນໄປກັບໄດ້ເນາະ ທາງນັ້ນ ເສັ້ນທີ່ວ່າຕິດກັບສວນເຈົ້າອະນຸວົງ ລຽບຂອງຫັ້ນນະທຸກຄົນ. ລຽບສະເພາະເສັ້ນປາກປ່າສັກຂຶ້ນໄປຮອດອັນນັ້ນເດີທຸກຄົນ ຮອດທາດຂາວ. ກະເປັນໜ້າຕະຫຼາດເຊົ້າ. ໂອ້ ລົດເມ BRT ມາຈອດຢູ່ນີ້ຄັນໜຶ່ງ. ມື້ນີ້ກະເປັນວັນເສົາເນາະ ຄືວ່າເປັນມື້ທີ່ວ່າເພິ່ນປ່ຽນເສັ້ນຊ່ອງທາງການຈະລາຈອນ. ເປັນຕະຫຼາດເຊົ້າ. ດຽວຖ້າມາເບິ່ງກັນວ່າລົດເມ BRT ເພິ່ນຈະເປີດໃຊ້ເປັນເຕັມຮູບແບບມື້ໃດເນາະ. ແຕ່ວ່າຕອນນີ້ເພິ່ນກະກະກຽມ ຖືວ່າຖະໜົນ ແລ້ວກະປ້າຍບອກທາງຕ່າງໆ. ປະມານຢູ່ 80 ປາຍເປີເຊັນເນາະ ຈາກທີ່ເຮົາສັງເກດເບິ່ງປ້າຍ ຫຼືວ່າສັນຍານຈະລາຈອນຕ່າງໆ ກະຖືວ່າຍັງບໍ່ທັນສົມບູນເບິດທຸກບ່ອນເນາະທຸກຄົນ. ຖ້າເບິ່ງນຳກັນທຸກຄົນ ກະຊິມີຢູ່ປະມານນີ້ສຳລັບຄລິບນີ້. ຖ້າຜູ້ໃດມັກ ເຫັນວ່າຄລິບນີ້ເປັນປະໂຫຍດ ກໍຢ່າລືມກົດໄລກົດແຊເດີທຸກຄົນ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະກະສະບາຍດີ.